ຊິໄດ້ຈ່າຍເງິນໃຫ້ທາງອ້າຍເພິ່ນເນາະ ຜູ້ຊ່າງໄມ້ພີ່ນ້ອງເອີຍເນາະ. ເພິ່ນກໍເອົາມາສົ່ງໃຫ້ເຮົາມື້ວານນີ້ ເຮົາບໍ່ໄດ້ຢູ່ເນາະ ວາລະກໍເພິ່ງຈະກັບມາ ແລ້ວກໍບໍ່ທັນເພິ່ນເນາະ ເພິ່ນກໍໄດ້ເມືອກ່ອນເນາະ. ກະມີແຕ່ວ່າຫາເຫື່ອຫາແຮງເລີຍ. ໄປພາກັນຍໍ ຍໍ ຍໍເລີຍກໍໄດ້ ຍໍໄອ້ເອກ ພີ່ນ້ອງເອີຍ ຊິບໍ່ໄດ້ຊ່ອຍເພິ່ນ ມັນມີຜູ້ຈັບກ້ອງໃຫ້ກໍເລີຍຊິໄດ້ເບິ່ງ. ໂອ້ ໄຫວບໍ່ທາງເຈົ້າ? ໄຫວບໍ່ ໄຫວບໍ່ ໄຫວບໍ່? ເອົາ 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 ລະວັງ ແດກກໍເຂົ້າຫົວເລີຍ. ລະວັງເດີ ເປື້ອນເດ້ຫັ້ນ ດິນ ເປື້ອນກໍຢ່າມັນ. ເອົາ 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 ສີ່ ຫ້າ ຫົກ ເຈັດ ແປດ ເຫຼືອ ເກົ້າ. ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ສະບາຍດີ ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາທີ່ຮັບຊົມບ່າວຫຼ້າຢູ່ເນາະ. ມື້ນີ້ກະເປັນອີກມື້ໜຶ່ງທີ່ວ່າເຮົາອາດຈະພາກັນຍໍເຮືອນ ແຕ່ວ່າມັນກະຖືກຄາດເຄື່ອນພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງພີ່ນ້ອງເອີຍ ວາລະກໍໄດ້ປ່ຽນມາຍໍທາງເສົາຫຼັງຄານ້ຳບາດານແທນເນາະ. ເຮົາກໍຊິໄດ້ໄປເບິ່ງທາງຊ່າງເພິ່ນເຮັດຍໍຫຼັງຄານ້ຳບາດານເນາະພີ່ນ້ອງເອີຍເນາະ. ແລ້ວກະຊິໄດ້ໄປມອບເງິນຄ່າຊື້ເສົານ້ຳບາດານໃຫ້ທາງຊ່າງໄມ້ເພິ່ນ ເພິ່ນກໍມາເອົາເງິນມື້ນີ້ເນາະ. ແລ້ວເຮົາກໍຊິໄດ້ໄປພູດຄຸຍກັບເພິ່ນເລື່ອງໂຄງຫຼັງຄານ້ຳບາດານວ່າຕ້ອງການອີ່ຫຍັງແດ່ເນາະ ທາງຊ່າງເພິ່ນກໍໄດ້ເນາະ. ເອົາ ໂອເຄເນາະ ກ່ອນອື່ນເບິດກະຕ້ອງຂອບບຸນຂອບຄຸນມາຍັງທາງແມ່ທ່ອນແກ້ວພີ່ນ້ອງເອີຍ ທີ່ວ່າຢູ່ເບື້ອງຫຼັງໃນການສ້າງ ຫຼືວ່າສະໜັບສະໜູນຊ່ອງບ່າວຫຼ້າ ຫຼືວ່າສະໜັບສະໜູນທາງຄອບຄົວອ້າຍແກ້ວເນາະ ເປັນຜູ້ອຸປະຖຳຄ້ຳຊູທາງອ້າຍແກ້ວເນາະ. ກໍມີແຕ່ທາງແມ່ທ່ອນແກ້ວເນາະ ງົບປະມານຂອງເພິ່ນເນາະ ວາລະກໍຈະໄດ້ເຮັດຕາມຈຸດປະສົງຂອງເພິ່ນ ເຮັດໂຄງຫຼັງຄານ້ຳບາດານເນາະ ພີ່ນ້ອງເອີຍເນາະ. ແລ້ວກະມື້ນີ້ກໍຊິໄດ້ໄປຕິດຕາມເບິ່ງການເພິ່ນເຮັດນ້ຳບາດານແລ້ວເນາະ ພີ່ນ້ອງເອີຍເນາະ. ໂອເຄ ບ່າວຫຼ້າກະຊິບໍ່ໄດ້ເວົ້າອີ່ຫຍັງໄປຫຼາຍເນາະ ກໍຊິໃຫ້ທຸກຄົນໄປເບິ່ງໄປຊົມນຳກັນວ່າຊິເປັນຈັ່ງໃດເນາະ ພີ່ນ້ອງເນາະ. ໂອເຄເນາະ ທຸກຄົນ ກ່ອນຊິໄປຮັບຊົມຄລິບນີ້ເນາະ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ທາງຊ່ອງບ່າວຫຼ້າເນາະ ສາຍບຸນຄຸນນະທຳ ໄດ້ສູ້ຕໍ່ໄປອີກຄັ້ງໜຶ່ງເນາະ. ສິ່ງສຳຄັນຄືບໍ່ຂ້າມໂຄສະນາ ພໍມີຄ່າລາຍໄດ້ຂະໜົມເລັກໆນ້ອຍໆເນາະ ໃນການເດີນທາງ ຫຼືວ່າຄ່າລາຍໄດ້ຊ່ວຍເຫຼືອສັງຄົມເລັກໆນ້ອຍໆ ຊື້ນ້ຳມູກນ້ຳມັນ ພີ່ນ້ອງເອີຍເນາະ. ເອົາ ໂອເຄເນາະ ຊິບໍ່ໄດ້ເວົ້າຫຍັງຫຼາຍຍາຍຫ່າງ ພີ່ນ້ອງເອີຍ. ໂອເຄ ໄປຮັບຊົມ ແລະ ຕິດຕາມນຳກັນໄດ້ເລີຍ. ໂອເຄ ເອົາ ໂອເຄ ພີ່ນ້ອງເອີຍ ດຽວເຮົາຈະໄປເບິ່ງນຳກັນເນາະ. ທາງຊ່າງເພິ່ນກະເຮັດໄວອີ່ຫຼີ ລໍຂະໝັກຂະແໝງ ພີ່ນ້ອງເອີຍ. ທີ່ຈິງເພິ່ນຢາກຍໍເຮືອນແຫຼະມື້ນີ້ເນາະ ແຕ່ວ່າທາງງົບ ຕ້ອງລໍສອບຖາມທີມງານເຮົາກ່ອນວ່າເພິ່ນໄດ້ອີ່ຫຍັງແດ່ ເຂົ້າມາສົມທົບອີ່ຫຍັງຫັ້ນນະ ເລື່ອງກ່ຽວກັບອາຫານການກິນ ພີ່ນ້ອງ ຕ້ອງລໍທາງບ່າວພອນບ່າວນ້ອຍກ່ອນເນາະ. ເຂົ້າມາກະພໍດີເພິ່ນມາເອົາຮັບເງິນເລີຍທາງຊ່າງໄມ້. ສະບາຍດີເດີຊ່າງເດີ. ສະບາຍດີ. ສະບາຍດີ. ໂອ້ ເນາະ ກໍມາແຕ່ເຊົ້າເລີຍເນາະ. ກໍແນວພວກຊ່າງເຂົານອນປະຈຳຢູ່ນີ້ ໂດຍ ເຂົາຈະເຮັດໃຫ້ມັນແລ້ວ. ສະບາຍດີອ້າຍແກ້ວ. ເອົາ ສະບາຍດີເດີອ້າຍແກ້ວ. ສະບາຍດີພີ່ນ້ອງເອີຍເນາະ. ກໍຊິມາພູດຄຸຍກັບຊ່າງເພິ່ນອີກເນາະ. ສະບາຍດີອີກຄັ້ງໜຶ່ງເນາະ. ກະເປັນຈັ່ງໃດ ໂຄງຫຼັງຄານ້ຳບາດານ ຍໍເລີຍເນາະ? ຍໍເລີຍ. ຍໍແລ້ວກະຈັ່ງຊິໄດ້ຈ່າຍເງິນໃຫ້ທາງອ້າຍເພິ່ນເນາະ ຜູ້ຊ່າງໄມ້ ພີ່ນ້ອງເອີຍເນາະ. ເພິ່ນກໍເອົາມາສົ່ງໃຫ້ເຮົາມື້ວານນີ້ ເຮົາບໍ່ໄດ້ຢູ່ເນາະ ວາລະກໍເພິ່ງຈະກັບມາ ແລ້ວກໍບໍ່ທັນເພິ່ນເນາະ ເພິ່ນກໍໄດ້ເມືອກ່ອນເນາະ. ກະມີແຕ່ວ່າຫາເຫື່ອຫາແຮງເລີຍ. ໄປພາກັນຍໍ ຍໍເລີຍກໍໄດ້ ຍໍໄອ້ເອກ ໂຄ ໂຄງຫຼັງຄານ້ຳບາດານເລີຍ ພີ່ນ້ອງເອີຍ. ເຂົາຊິກົບດ້ວຍໄມ້ໂຕຂີ້ລາຍ ເຂົາຊິກົບໃຫ້ງາມໝົດ. ກົບໃຫ້ງາມເລີຍເດີ. ສ້າງນີ້ເຊື່ອໝັ້ນໂລດ. ສະນັ້ນຕໍ່ໄປນີ້ກໍມີແຕ່ຈ້າງຊ່າງອັນນີ້ແຫຼະ ຮູ້ຊ່າງເລີຍ. ອ່ະ ເນາະ ພີ່ນ້ອງເອີຍ ຊິບໍ່ໄດ້ຊ່ອຍເພິ່ນ ມັນມີຜູ້ຈັບກ້ອງໃຫ້ກໍເລີຍຊິໄດ້ເບິ່ງ. ໂອ້ ໄຫວບໍ່ທາງເຈົ້າ? ໄຫວບໍ່ ໄຫວບໍ່ ໄຫວບໍ່? ເອົາ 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 ລະວັງ ແດກກໍເຂົ້າຫົວເລີຍ. ລະວັງເດີ ເປື້ອນເດ້ຫັ້ນ ດິນ ເປື້ອນກະຢ່າມັນ. ເອົາ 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 ເບິ່ງຂຸດຂຸມ. ໂອ້ ລາກ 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 ລາກ. ເອົາຍົກຂຶ້ນ ໄປໜ້ອຍໜຶ່ງອີກ ທາງນີ້ ຢ້ານມັນດະ ອັນນີ້ມັນດະ ນີ້ຂຸມນີ້. ມັນຕ່ຳເທົ່ານັ້ນບໍ່? ເອົາ ແມ່ນຂຸມຕົວນັ້ນນີ້ ຂຸມພີ້ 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 ຂຸມພີ້. ຍໍຂຶ້ນເຈົ້າ ຍໍຂຶ້ນເລີຍ ຍົກລົງ ຍໍ ເອົາ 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 ໄຫວບໍ່? ໄຫວ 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 ໄຫວຢູ່ເນາະ. ໂອ້ ຍົກມາທາງນັ້ນ ຍົກມາ ເອົາ ຊິດຶງຊ່ອຍຊຸມກ່ອນ. ຍົກມາ ແມ່ນຂຸມ ຍົກມາພີ້ ບໍ່ແມ່ນຂຸມຕົວນີ້ເດ້. ເອົາ ເຈາະຈ່າຍບໍ່? ເອົາ ເອົາ ລະວັງເດີ ລະວັງເດີ. ເອົາ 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 ມືເນາະ ບໍ່ມີໝ່ອງຈັບຫວາ. ເອົາອີກ ເອົາ ມາ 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 ຈັບໄວ້ເດີນະ. ເອົາບັກກະໂຕ 70 ໂລກ່ອນ. ນີ້ ເຫັນບໍ່? ໄດ້ແລ້ວ ໄດ້ແລ້ວ ໄດ້ແລ້ວບັດນີ້. ເອົາ ຍັບມາພີ້. ເອົາ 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 ຍັບມານີ້ນະ. ທຸບໆໄປໜ້ອຍ. ໂອເຄ. ປາດໂທ້ ບໍ່ໃຫຍ່ໂພດບໍ່ຊ່າງ. ຮະ ບໍ່ໃຫຍ່ເດ້. ເຮົາວ່າຈະ ໂອ້ໂຫ ໃຫຍ່ເກີນໄປບໍ່? ບໍ່ ຄືອະໄລ ພໍດີແລ້ວ ພໍດີນະ. ຕັດແລ້ວ ມ້າງບໍ່ໄດ້ເດ້ ມ້າງບໍ່ໄດ້ເລີຍບໍ່? ງາມ ແຮງງາມເລີຍ ຫຼັງຕົວນີ້ແລ້ວງາມກວ່າເກົ່າອີກ. ໄດ້ຍ່າງເດ້. ອໍ ໂອເຄ ໂອເຄ. ເຮົາໄດ້ຍ່າງສອງຂ້າງເນາະ. ບໍ່ ມັນຍ່າງບໍ່ໄດ້ເດ້. ເອົາ ໂອເຄ ສະຕາມນັ້ນເລີຍເນາະ. ເອົາກ່ອນເນາະ ເອົາໄມ້ຂັດໄວ້ ຕີນມັນນີ້ ນີ້ເດ້ ຕອກຈ່າຍໄວ້. ຂັດໄວ້ ຂັດໄວ້ເນາະ. ຕັ້ງເອົາໄມ້ ປາດໂທ້ ສູງບໍ່? ຊ່າງມັນຮູ້ດອກ. ໃຫຍ່ ໃຫຍ່ ອະລັງການເນາະ ງານຈັດງານສ້າງ ຊິບໍ່ເບິດສັງກະສີຫຼາຍພຸ້ນບໍ່ນີ້? ກໍສ່ຳກັນ ສ່ຳກັນເນາະ. ແມ່ນ ໂອເຄຊະ ເອົາຕາມນັ້ນແຫຼະ. ເອົາ ພີ່ນ້ອງເອີຍ ໃຫ້ມອບໃຫ້ຊ່າງເພິ່ນເຮັດຕໍ່ ພີ່ນ້ອງ. ຄ່ຳຄູນ ຄ່ຳຄູນ ມື້ນີ້ບໍ່ໄດ້ຍໍເຮືອນໃຫຍ່ ກໍໄດ້ຍໍຫຼັງຄານ້ຳບາດານເນາະ. ດີໃຈຄືກັນແຫຼະ. ເປັນແນວໃດ? ດີໃຈ. ຄັກບໍ່? ໂດຍ. ອັນນີ້ກໍຂອງອັນແມ່ທ່ອນແກ້ວເດີ. ໂດຍ. ຈຸດປະສົງຂອງເພິ່ນເດີ. ໂດຍ. ນ້ຳບາດານກໍຂອງເພິ່ນເດີ. ໂດຍ. ທີ່ເພິ່ນເຈາະໃຫ້ເດີ. ໂດຍ. ເປັນເງິນງົບປະມານຂອງເພິ່ນທັງນັ້ນເດີ. ໂດຍ. ກໍຄືຜູ້ທີ່ວ່າມີພະຄຸນຕໍ່ເຈົ້າຫຼາຍໄດ໋ນີ້. ໂດຍ. ໂດຍ ຈະຕ້ອງອັນເຮັດຫຍັງກະຄຳນຶງ. ໂດຍ. ຄິດເຖິງໜ້າເພິ່ນ. ໂດຍ. ເພາະວ່າຊິອັນຕ່າງໆນານາ ກ່ຽວກັບຂອງເພິ່ນຊື້ໃຫ້ ບໍ່ໃຫ້ເຮັດໄດ໋. ໂດຍ. ແນວການແບບວ່າໄປທຸບຖີບທຳລາຍບໍ່. ໂດຍ. ຍາມຮ້າຍລູກຮ້າຍເຕົ້າ ຫຼືວ່າຮ້າຍເມຍກໍບໍ່ໃຫ້ມີທະເລາະເບາະແວ້ງກັນໄດ໋. ໂດຍ. ເນາະ ໃຫ້ຮັກແພງກັນເດີ. ໂດຍ. ເຫັນວ່າເພິ່ນສ້າງໃຫ້ນີ້ ໃນຄວາມດີຄວາມງາມຂອງຊຸມເຈົ້າທັງນັ້ນໄດ໋. ໂດຍ. ບໍ່ແມ່ນວ່າໄດ້ເຄື່ອງໄດ້ຂອງແບບວ່າທະເລາະເບາະແວ້ງກັນ ມາທຸບນັ້ນທຸບນີ້ບໍ່ໄດ້ໄດ໋. ບໍ່ໃຫ້ທຳລາຍ. ໂດຍ. ມີແຕ່ດູແລເອົາໄປເນາະ. ໂດຍ. ເອົາ ນີ້ກໍຄືຂອງແມ່ທ່ອນແກ້ວເດີ. ໂດຍ. ຜູ້ເພິ່ນທີ່ມີຈິດໃຈອັນປະເສີດ. ໂດຍ. ຊ່ວຍເຫຼືອເຈົ້າ. ໂດຍ. ຮູ້ບໍ່ ດຽວນີ້ຫາ ຕອນຂະນະນີ້ເພິ່ນຍັງທຳງານຢູ່ເດ້. ໂດຍ. ເພື່ອຫາເງິນມາຊ່ວຍເຫຼືອເຈົ້ານຳນີ້. ໂດຍ. ເພິ່ນຍັງບໍ່ໄດ້ຢຸດໃດ໋. ໂດຍ. ເຮັດງານຕັ້ງແຕ່ອັນເຊົ້າໆ ຈົນຮອດຕອນແລງ. ໂດຍ. 8 ໂມງເຊົ້າຈົນຮອດຕອນແລງ. ໂດຍ. ເພິ່ນເຮັດງານ ອັນນີ້ຄືງານກະທີສອງຂອງເພິ່ນ. ໂດຍ. ງານໂຕນີ້ງານພິເສດ ເຮັດມາເພື່ອເຈົ້າໂດຍຕົງເພິ່ນວ່າ. ໂດຍ. ຫາເງິນຊ່ວຍເຫຼືອຊຸມເຈົ້າໂດຍຕົງ. ໂດຍ. ພູມໃຈຢູ່ບໍ່ ມີຄົນຊ່ວຍເຫຼືອແບບນີ້? ໂດຍ. ທັງໆທີ່ເຮົາບໍ່ແມ່ນພີ່ແມ່ນນ້ອງເຮົາເນາະ. ໂດຍ. ພູມໃຈແຮງເນາະ. ໂດຍ. ແຕ່ວ່າເຮັດຫຍັງກະຄິດເຖິງເພິ່ນໄດ້. ໂດຍ. ກ່ອນເຮົາຊິທຳລາຍອີ່ຫຍັງ ກ່ອນເຮົາຊິຂາຍນັ້ນຂາຍນີ້ ຕ້ອງຄິດເຖິງວ່າເພື່ອເຮົາຊິໄດ້ມາເດີ. ໂດຍ. ເອົາ ໂອເຄ ໄປ ເຂົ້າໄປຄຸຍຢູ່ໃນ ຄືມາຮອດແດດຮ້ອນນາຍແທ້ພີ່ນ້ອງເອີຍເນາະ. ເຂົາປ່ອຍໃຫ້ຊ່າງເພິ່ນເຮັດໄປເນາະ ພີ່ນ້ອງເອີຍ. ກະຊິແລ້ວໄວໆ ແລ້ວກະຂາດຫຍັງບອກເຮົາເດີ ດຽວເຮົາຊິມາຖາມໃໝ່. ເອົາ ພີ່ນ້ອງເອີຍ ເຮົາກໍຊິໄດ້ເຂົ້າໄປມອບເງິນມອບອັນໃຫ້ເພິ່ນເລີຍພີ່ນ້ອງເອີຍ. ນີ້ ອັນນີ້ດອກບ່ອນຕະ ບ່ອນແນວໂຊເຈາະໄດ້ກະ ນີ້ພີ່ນ້ອງເອີຍ ໂອເຄ ດຽວເຮົາຊິໄດ້ທຳການມອບເງິນກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຈຳນວນເງິນທັງເບິດເນາະ ເສົານີ້ສີ່ເສົາ ສີ່ເສົາ ເສົາລະ 300,000 300,000. ເປັນລ້ານສອງ. ລ້ານສອງ. ເຈົ້າ. ໄມ້ 10 ໂຕ. 10 ໂຕ 600,000. 600,000. 60,000. 60,000. ເອີ ເປັນລ້ານແປດ. ບໍ່ລົດໃຫ້ກັນແດ່ບໍ່ຈັກ? ເອີ ບັດແລ້ວເຮົາຊິເພີ່ມຕາມຫຼັງ. ນີ້ອ້າຍຊິສົ່ງສະໂລມເບິ່ງ ອາຍຸ 60 ປີແລ້ວ. 60 ປີ. ເອີ 60 ປີ. ອໍ ເບິ່ງນີ້ ເຮັດໄມ້ເນາະ. ມັນເນົ່າມັນແໜງໝົດແລ້ວ. ເນົ່າແໜງໝົດແລ້ວ. ອໍ ອັນນີ້ຊ່າງໄມ້ໂດຍຕົງ ພີ່ນ້ອງເອີຍ. ມັນເນົ່າມັນແໜງໝົດແລ້ວ ຕາອີດູຢູ່. ເອົ້າ ຈັກຊິເຮັດຈັ່ງໃດ ຊ່ອຍໆກັນໄປ. ຄິດອີດູ ຄົນມັນເຖົ້ານີ້ແລ້ວ ຍັງບຸກບືນ ຄັນບໍ່ບຸກບືນແລ້ວບໍ່ມີເງິນຊິຊ່ອຍດອງ. ໂອ້ ບໍ່ມີເງິນຊ່ອຍດອງ. ເອີ ເອົ້າ ພີ່ນ້ອງເອີຍ ກະຊິໄດ້ມອບໃຫ້ເພິ່ນທັງເບິດລ້ານເທົ່າໃດນະ? ລ້ານແປດ. ລ້ານແປດ. ເນາະ ລ້ານແປດ ເວລາກໍຈະໄດ້ທຳການມອບໃຫ້ເພິ່ນກ່ອນ ຫຼືວ່າຈະໃຫ້ມອບ ໃຫ້ອ້າຍແກ້ວເປັນຄົນມອບກໍໄດ້ເນາະ. ເອີ ເວລາທີ່ ແນວນັ້ນແຫຼະ ຈົກເງິນໃຫ້ເພິ່ນ. ເອົ້າ ພີ່ນ້ອງເອີຍ ເອົ້າ ມາລະກໍຊິໄດ້ໃຫ້ທາງອ້າຍແກ້ວນັບໃຫ້ເພິ່ນເນາະ. ນັບເດີ. ສ້າງ ອັນນີ້ກໍ ນີ້ກໍເປັນເງິນອັນຂອງແມ່ທ່ອນແກ້ວເດີ. ໂດຍ. ເອົ້າ ນັບເບິ່ງ ນັບໃຫ້ຊ່າງເບິ່ງ ນັບເບິ່ງ ນັບເບິ່ງ. ໜຶ່ງ ສອງ ເນາະ. ໜຶ່ງ ຈະບັງກ້ອງ. ເອີ ສອງ ເອີ ສອງ ເອີ ສາມ ສາມ ສີ່ ສີ່ ຫ້າ ຫ້າ ຫົກ ຫົກ ເຈັດ ເຈັດ ແປດ ແປດ ເກົ້າ ເກົ້າ 10 10 ລ້ານໜຶ່ງ. ລ້ານໜຶ່ງ. ຍັງ 800,000. ຍັງ 800,000 ເນາະ. ເຈົ້າ. ຍັງ 800,000. ເອົາອີກສ່ວນທີ່ເຫຼືອ. ທາງໜ້າຊ່າງເພິ່ນອັນນັ້ນແຫຼະ ພີ່ນ້ອງເອີຍ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເຫຼືອ ເກົ້າ ເຫຼືອ ເອີ ເກົ້າ. ໂອເຄ ມັນຕ້ອງແບບນີ້. ນັບທຳໄມອັນດູ. ເອີ ບໍ່ ຂ້ອຍວ່ານັບ ເຮົານັບອີກ ນັບອີກເຈົ້າ. ເອີ ຄັນ 16 ໃບກໍ 800,000 ເນາະ. ນັບໃໝ່ອີກເດ້. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 16 800,000. ອ້າວ ໂອເຄ ຄົບແລ້ວເນາະ. ໂອເຄ ກໍຕ້ອງຂອບໃຈເດີ. ມີຫຍັງກະ ອັນ ດຽວຊິສັ່ງເຈົ້າເພີ່ມເຕີມອີກເດີ. ໄດ້ ກໍເພາະວ່າໄມ້ນີ້ຍັງບໍ່ພໍຈັກເສັ້ນຈັກເສັ້ນ ດຽວຊິສັ່ງໃຫ້ເຈົ້າເອົາມາສົ່ງໃຫ້ອີກເດີ. ເອີ ເຈົ້າຈົດລາຍການໃຫ້ ອັນ ເຈົ້າໂທ ອັນ ເຈົ້າຖາມຊ່າງ. ໂດຍ ໂດຍ ໂດຍ. ແລ້ວກໍຊ່າງຈົດລາຍການ ແລ້ວມີແຕ່ນ້ອງຊາຍໄດ້ໂທຫາອ້າຍ. ໂດຍ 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 ໂດຍ. ດຽວມີອີ່ຫຍັງທີ່ ອັນ ບໍ່ພໍ ພີ່ນ້ອງເອີຍ ທາງບ່າວຫຼ້າກໍຈະໄດ້ແຈ້ງໃຫ້ທາງອັນ FC ເນາະ ຫຼືວ່າທາງອັນທ່ານຜູ້ຊົມເນາະ ໄດ້ຮັບຮູ້ນຳກັນເນາະ ວ່າສິ່ງທີ່ຂາດເຫຼືອ ພີ່ນ້ອງເອີຍເນາະ ຕົວໃດແດ່ມັນຂາດເຫຼືອ ອີ່ຫຍັງປະມານນີ້ນະເນາະ. ໂດຍ. ເອົ້າ ກໍຖືວ່າຂອບບຸນຂອບຄຸນເພິ່ນເດີ ທາງອັນແມ່ທ່ອນແກ້ວ. ເອົ້າ ອ້າຍແກ້ວ ເອົາ ຂອບໃຈເດີອ້າຍເດີ. ເອີ ຂອບໃຈ ຂອບໃຈ ຂອບໃຈ. ໂດຍ. ຂອບບຸນຂອບຄຸນເດີແມ່ທ່ອນແກ້ວ ທີ່ສະໜັບສະໜູນທາງຄອບຄົວອ້າຍແກ້ວ. ໂດຍ ໂດຍ ໂດຍ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍກວ່ານີ້ອີກຕໍ່ໄປ ໃຫ້ໂຊກໃຫ້ໝານເດີ ສາທຸ. ສາທຸ ສາທຸເດີ. ເອົ້າ ພີ່ນ້ອງເອີຍ ເຮົາກໍຊິໄປເບິ່ງອັນເພິ່ນອັນນັ້ນຕໍ່ເນາະ. ອັນນີ້ເຄິ່ງນ້ຳທ່ຽງໃຫ້ໄດ້ບໍ່? ທ່ຽງແລ້ວບໍ່? ໃສ່ດິ່ງແລ້ວນະ ໃສ່ດິ່ງແລ້ວເນາະ. ໂອ້ ເອົ້າ ພີ່ນ້ອງ ເພິ່ນກໍໃສ່ດິ່ງໃສ່ຫຍັງຮຽບຮ້ອຍແລ້ວ. ໂອ້ ໃສ່ດິ່ງແລ້ວທ່ຽງເນາະ. ໂອ້ ເພິ່ນໃສ່ດິ່ງແລ້ວ ເພິ່ນລືມເຫັນ. ນີ້ພີ່ນ້ອງເອີຍ. ໂອ້ ຕົວນີ້ນ້ຳ ອັນນີ້ເນາະ ນ້ຳທ່ຽງຕົວນີ້ເນາະ. ໂອ້ ຄັກວ່າ ມັນຕ້ອງແບບນີ້ແຫຼະພີ່ນ້ອງເອີຍ ມັນເຖິງຈະທ່ຽງຕົງ. ນີ້ຄືຊ່າງມາດຕະຖານອີ່ຫຼີອັນນີ້ເນາະ. ໂອ້ ແຕ່ວ່າໝົດບ້ານຂອງເປັນ 20 ຫຼັງ ເຮົາເຮັດ ລາວຫຼຸດ ເຮົາຫຼຸດໄດ້ຂອງຄົນ ຂໍ ເອີ ຄົນຢາກນ້ຳໃຈລາວລອຍ. ໂອ້ ນ້ຳໃຈລາວລອຍ ເຮັດເຮືອນໃຫ້ເຈົ້າ ຂອງຊ່າງນີ້ເນາະ. ເອີ ຊ່າງນີ້ແຫຼະ ເຮັດເຮືອນໃຫ້ເຈົ້າໄດ໋. ເອີ ອໍ ເອີ ເປັນ 20 ຫຼັງລາວຂໍ. ເຂົາໃນສະເພາະໃນບ້ານເຈົ້າເປັນ 20 ຫຼັງ. ເປັນ 20 ຫຼັງ. ອໍ ລາວຍ້າຍອອກມາແຕ່ລາວຢູ່ 2 ປີ ອອກຈາກນີ້ແຖວນີ້ມີແຕ່ເຮືອນລາວ ລາວເຮັດໝົດ. ຫຼັງໃຫຍ່ໆແຖວນັ້ນເຮືອນເຈົ້າເຮັດໝົດເລີຍ. ເອີ ປໍ ຊ່າງລອຍພີ່ນ້ອງເອີຍ. ແຕ່ລາວຄົນບໍ່ມີ ແຕ່ລາວຂໍ ລາວກະ ເອື້ອຍນ້ອງໄປຫາແລ້ວຈຳເປັນໄດ້ຫຼຸດແມ່ນບໍ່ເນາະ? ຄັນຊ່າງນອກນັ້ນເຂົາບໍ່ເຮັດໄດ້ສ່ຳໃດສ່ຳໜຶ່ງເດ້. ໂດຍ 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 ເນາະ. ເຮືອນຫຼັງນີ້ເຂົາບໍ່ເຮັດໄດ້ສ່ຳນີ້ ເຫັນບໍ່? ຫາກຄັນໄປເວົ້າລາວນີ້ລາວບໍ່ຍາກ ລາວບໍ່ເຄີຍຕັດ. ຊ່ວຍໆກັນເນາະ. ຊ່ວຍກັນ. ນີ້ແຫຼະກະຄືເຫັນໃຈເພິ່ນແຫຼະ ບາງເທື່ອກະ ອັນເພິ່ນວ່າມາຂໍກິນເຂົ້ານຳ ບາງເທື່ອກະເຮົາກະເລີຍວ່າໃຫ້ກິນເລີຍ ແຕ່ວ່າບາງເທື່ອມັນກະຊິມີແດ່ບໍ່ມີແດ່ກະບໍ່ໃຫ້ຕິກັນຫັ້ນນະ ເພາະວ່າອ້າຍແກ້ວລາວເປັນຄົນບໍ່ມີເນາະ. ບາງເທື່ອເພິ່ນຢາກກິນຂອງດີໆຫຍັງຫັ້ນນະ ບາງເທື່ອງົບປະມານມັນບໍ່ພໍແດ່ກະໃຫ້ກິນຢູ່ ບໍ່ແມ່ນວ່າອັນນັ້ນເນາະ. ກະຕັ້ງອີດູສ້າງນຳແດ່ ທາງບໍ່ລະກະຈັກຊິວ່າຈັ່ງໃດ. ແລກໆກະເວົ້າວ່າ ອັນ ໃຫ້ກິນເຂົ້າຫັ້ນແຫຼະເນາະ ແຕ່ເພິ່ນວ່າຂໍກິນເຂົ້ານຳ. ຂໍອະໄພຂໍໂທດ ບໍ່ແມ່ນເຮົາດູຖູກຊ່າງ. ໂດຍ ໂດຍ ໂດຍ. ຢ້ານດຽວນີ້ລາວໄດ້ກິນເຂົ້າ ຊັ້ນລາວກະຂາດເຂີນໄດ໋ ຢູ່ໃນຄອບຄົວນະ. ຢູ່ໃນຄອບຄົວລາວຂາດເຂີນໄດ໋. ກໍຊິຂາດເຂີນຫັ້ນ ບັດຝົນຕົກແຮງພັດນ້ຳຖ້ວມ ນາລາວຫັ້ນນະ. ນາແຖວນາປະສັວນັ້ນ ນ້ຳຖ້ວມແຕ່ລະປີເດ້. ກໍລາວຊິຂາດ ບໍ່ແມ່ນລາວບໍ່ເຮັດ ລາວເຮັດ ແຕ່ມັນຢາກນ້ຳຖ້ວມແລ້ວກໍເປັນ 2-3 ອາທິດກໍໝົດ ເຂົ້າເຮົາດຳປະ ແມ່ນບໍ່ເນາະ? ແມ່ນໆໆ ກໍໜ້າເຫັນໃຈລາວເນາະ. ເອົາ ກໍບໍ່ເປັນຫຍັງແຫຼະ ຄືຕ່າງຊ່ວຍໆກັນໄປ ລາວກໍຊ່ວຍອ້າຍແກ້ວ. ຖ້າອ້າຍແກ້ວກໍພໍມີຫຍັງກໍຊ່ວຍເນາະ. ເຈົ້າ ໜ້ອຍໜຶ່ງ ກໍບໍ່ວ່າກັນ ສ່ຳເຮົາເຮັດເຮົາຊ່ວຍໄດ້ເດີຊ່າງ ແຕ່ກໍອັນເກີນກຳລັງມັນກໍບໍ່ໄດ້ເນາະ. ກໍມີແຕ່ວ່າ ນີ້ແຫຼະພີ່ນ້ອງເອີຍ ຕັດພາບມາທາງນີ້ ເພິ່ນກໍໄດ້ເຮັດນີ້ເຕັມທີ່ເລີຍ ຂະໝັກຂະແໝງນີ້ ຖືວ່າໄດ້ຍົກຂຶ້ນເປັນທີ່ຮຽບຮ້ອຍ ທັງຄ່າເສົາຄ່ານັ້ນກໍໄດ້ຈ່າຍແລ້ວເດີ ແມ່ທ່ອນແກ້ວເອີຍເນາະ. ລູກກໍໄດ້ຈ່າຍໃຫ້ຕາມຈຸດປະສົງຂອງເຈົ້າແລ້ວເນາະ. ດຽວຕໍ່ໄປວ່າລະກໍຊິໄດ້ອັນຈົດລາຍການອັນກ່ຽວກັບອັນຫີນຊາຍ ແລ້ວກໍທັງອັນໂຄງຫຼັງຄາວ່າ ເອີຍ ແມ່ນໂຄງຫຼັງຄາ ສັງກະສີພີ່ນ້ອງເອີຍ ສັງກະສີ ວ່າເບິດເທົ່າໃດ ຕະປອກຕະປູເນາະ. ໂອເຄເນາະ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ທາງບໍ່ລະກະຊິໄດ້ຕຽມຕົວໄປຊື້ເຂົ້າຂອງໃນຄລິບໜ້າເນາະ ໄປຊື້ສັງກະສີ ຊື້ຕະປູພີ່ນ້ອງເອີຍ ຊື້ຫີນ ຊື້ຊາຍ ຊື້ປູນເນາະ. ໂອເຄ ໄປພໍ້ກັນໃໝ່ຄລິບໜ້າພີ່ນ້ອງເອີຍ. ໂອເຄ ພໍ້ກັນໃໝ່ ບາຍບາຍ.